ຄືເຈົ້າເຫັນທາງອັນນັ້ນບໍ່ ນ້ອງນິວ ອັນມາແຈ້ງຂ່າວດີບໍ່? ໂດຍ. ເພິ່ນຊິແຈ້ງຂ່າວດີໃນດ້ານໃດນາງ? ເພິ່ນມີຜູ້ໃຫຍ່ໃຈດີ ເພິ່ນໂອນເງິນມາ 400. ເຈົ້າ. ເພິ່ນເວົ້າວ່າຊິເຮັດຫ້ອງນ້ຳອີ່ຫຍັງແບບ ອີ່ຫຍັງກໍວ່າ ຊິເຮັດຫ້ອງນ້ຳບໍ່? ໂດຍ. ເປີດສົມທົບເຮັດຫ້ອງນ້ຳຊີ້ບໍ່? ແມ່ນ ແມ່ນເລີຍ. ໂອ້ 400 ຫຼຽນບໍ່ເຮີ້ຍ? 400 ບາດບໍ່? 400 ບາດ. ເຮັດໄດ້ຊະ ຄືປານນີ້ເລີຍ. ເໝາະເລີຍແມ່ນບໍ່? ຢູ່ນີ້ນະ. ແມ່ນ ທາງນັ້ນ ຢູ່ນີ້. ໂດຍ. ເອົາໝ່ອງມັນ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ພົບເຈີກັນກັບບ່າວຕູນໃນຄລິບນີ້ ຊ່ວງທ່ຽງໆ ພີ່ນ້ອງ ບັນຍາກາດກະຮ້ອນ ຮ້ອນແທ້ຮ້ອນວ່າ ຖືວ່າອົງສາສູງຢູ່ມື້ນີ້ກະໄດ້ເນາະ. ເອົາ ຫຼັງຈາກທີ່ທາງບ່າວຕູນໄດ້ນຳສະເໜີຄລິບນັ້ນລົງໄປພີ່ນ້ອງເອີຍ ທີ່ວ່າທາງອ້າຍພັນເພິ່ນເນາະ ຢູ່ຝັ່ງໄທ ແລະ ເພິ່ນຢາກຕິດຕໍ່ທາງຍາດຕິພີ່ນ້ອງ ຫຼືວ່າທາງພໍ່ກັບແມ່ວ່າຊັ້ນ ທາງແມ່ທີ່ທາງບ່າວຕູນໄດ້ອ່ານຊື່ໄປນັ້ນ ຕອນນັ້ນພີ່ນ້ອງເອີຍ ທີ່ວ່າທາງບ່າວຕູນໄດ້ຖາມວ່າ ຢູ່ເມືອງຫຍັງ ແລ້ວມື້ນີ້ທາງບ່າວຕູນໄດ້ລົມກັບເອື້ອຍໃບເພິ່ນ ແລ້ວເພິ່ນວ່າລືມວ່າຊັ້ນ ແລ້ວເພິ່ນບອກທາງບ່າວຕູນມາໃໝ່ອີກເນາະ. ກະວ່າພີ່ນ້ອງເອີຍ ນີ້ແຫຼະ ບ່າວຕູນຊິອັນນີ້ເບິ່ງອີກເທື່ອໜຶ່ງ. ເອົາ ບ່າວຕູນຂໍອະນຸຍາດປະກາດໃນຄລິບນີ້ອີກຄລິບໜຶ່ງເນາະພີ່ນ້ອງເນາະ. ຖ້າຫາກວ່າ FC ຢູ່ນະຄອນຫຼວງວຽງຈັນເນາະ ໄດ້ເບິ່ງໄດ້ຊົມໃນຄລິບນີ້ແລ້ວເນາະ ລົບກວນຊ່ອຍແຊກັນອອກໄປ ເພື່ອໃຫ້ເຖິງທາງຍາດຕິພີ່ນ້ອງບຸກຄົນຄົນນີ້ເນາະ ເຊິ່ງເພິ່ນຢາກພົບຢາກພໍ້ເນາະ ແຊອອກໄປໃຫ້ຮັບຮູ້ນຳກັນເດີພີ່ນ້ອງເດີ ທາງແຟນເພຈ ຫຼືວ່າທາງເຟສບຸກເນາະ ທາງໃດກໍໄດ້ ຖືວ່າເອົາບຸນຊ່ອຍກັນວ່າຊັ້ນຊະເນາະ. ອັນນີ້ກໍບ່າວຕູນຊິຂໍອ່ານທົບທວນອີກຄັ້ງໜຶ່ງເນາະ ເປັນທາງອ້າຍເພິ່ນພີ່ນ້ອງ ຢາກຕິດຕໍ່ ເພາະວ່າບໍ່ ຂາດການຕິດຕໍ່ມານີ້ກໍຫຼາຍປີ ບໍ່ຮູ້ວ່າພໍ່ແມ່ນີ້ ແມ່ນີ້ຍັງຢູ່ບໍ່ ຍາດຕິພີ່ນ້ອງຍັງຢູ່ບໍ່ວ່າຊັ້ນ ເນື່ອງຈາກວ່າເພິ່ນລົງໄປເຮັດງານຢູ່ທາງຝັ່ງໄທ ແລ້ວກໍມີຄອບມີຄົວ ບັດນີ້ລູກເມຍເພິ່ນນັ້ນໄດ້ເສຍແລ້ວວ່າຊັ້ນເນາະ ແລ້ວບັດນີ້ລະ ຂົນຂວາຍຫາຢາກຮູ້ວ່າແມ່ນະຍັງມີຊີວິດຢູ່ບໍ່ເນາະ. ແລ້ວບັດນີ້ແຫຼະ ຕາມທີ່ທາງບ່າວຕູນໄດ້ອ່ານມື້ນັ້ນ ບ່າວຕູນຂໍທົບທວນອີກຮອບໜຶ່ງເນາະ. ໝູ່ບ້ານຈອມເພັດເໜືອນີ້ ແລ້ວບັດນີ້ແຫຼະເມືອງ ບາດນີ້ພີ່ນ້ອງເບິ່ງ ບ່າວຕູນຊິໃຫ້ຟັງນຳກັນ. ອັນນີ້ຄືພາບຖ່າຍຂອງເພິ່ນເດີບ່າວ. ນີ້ ບ່າວ ຄຳວ່າເມືອງນະ ຂຶ້ນກັບເມືອງສີນາກເດ້ບ່າວ ເມືອງສີນາກ ແຂວງວຽງຈັນ ເຂົາວ່າຢ່າງນີ້. ເປັນເມືອງສີນາກ ແຂວງວຽງຈັນເນາະ. ໜ້າຈະແມ່ນລະບາດນີ້ພີ່ນ້ອງເນາະ ໝູ່ບ້ານຈອມເພັດເໜືອ ເມືອງສີນາກວ່າຊັ້ນ ນະຄອນຫຼວງວຽງຈັນເນາະ ແລະ ບ່າວຕູນຊິຂໍອ່ານທົບທວນອີກຮອບໜຶ່ງວ່າຊັ້ນສາ. ທາງແມ່ນີ້ຊື່ແຫຼ້ເດີເນາະ ນ້າສາວຊື່ພັດ ເອື້ອຍຫຼອດວ່າຊັ້ນ ນ້ອງຂອງແມ່ຊື່ສີ ຄົນໃຫ້ຕາມຫານັ້ນຊື່ພັນວ່າຊັ້ນ ຊຶ່ງເປັນລູກຊາຍຂອງແມ່ແຫຼ້ ຫຼືວ່າເປັນບຸດຂອງແມ່ແຫຼ້ນີ້ເອງເນາະ. ເບີໂທໃນການຕິດຕໍ່ ຖ້າສົມມຸດວ່າຍາດຕິພີ່ນ້ອງເພິ່ນໄດ້ເຫັນຄລິບນີ້ແລ້ວ ໄດ້ອ່ານຮູ້ ຖ້າວ່າໝັ້ນໃຈວ່າເປັນລູກເປັນຫຼານ ຫຼືວ່າເປັນຍາດຕິພີ່ນ້ອງເຈົ້າຂອງ ບ່າວຕູນຊິໃຫ້ຕິດຕໍ່ໄປຫາເພິ່ນເບີນີ້ ເນາະ ໂທໄປເລີຍພີ່ນ້ອງ ຖ້າໝັ້ນໃຈວ່າ ຊື່ບຸກຄົນຄົນນີ້ ໝັ້ນໃຈວ່າເປັນລູກແຫຼະ ຫຼືວ່າເປັນຫຼານຂອງເຮົາແຫຼະເນາະ ເປັນອາວເປັນອາ ໂທຕິດຕໍ່ເບີນີ້ ບ່າວຕູນຊິບອກໃຫ້ອີກຮອບເນາະ ເບີໂທເປັນເບີໂທໄທເນາະ ເພາະວ່າເພິ່ນຢູ່ຝັ່ງໄທ 062 104 7642 ເດີພີ່ນ້ອງເດີເນາະ ເບີຕິດຕໍ່ທາງອ້າຍພັນເພິ່ນເນາະ ອັນນີ້ທາງບ່າວຕູນກະບໍ່ຮູ້ວ່າຊິຊ່ອຍຈັ່ງໃດແຫຼະພີ່ນ້ອງ ກະໄດ້ຊົດຊ່ອຍທາງນີ້ແຫຼະ ເພາະວ່າມັນກະໄກຫັ້ນນະພີ່ນ້ອງ ມັນຢູ່ຄົນລະແຂວງຄົນລະເມືອງ ແລ້ວບ່າວຕູນກະຢູ່ສະຫວັນພີ້ ແຂວງສະຫວັນນະເຂດເນາະ ທາງອ້າຍເພິ່ນກະຢູ່ນະຄອນຫຼວງວຽງຈັນ ກໍຊິວ່ານີ້ຫ່າງຈາກບ້ານມັນກະ 500-600 ກິໂລພຸ້ນແຫຼະ ມີແຕ່ທາງບ່າວຕູນນີ້ກະຂໍຄວາມຊ່ວຍເຫຼືອຈາກທາງ FC ເນາະ ທີ່ຕິດຕາມບ່າວຕູນຢູ່ເນາະ ແສນປາຍກວ່າຄົນນີ້ ຊ່ອຍເປັນກະບອກສຽງ ຫຼືວ່າຊ່ອຍຕາມຫາອີກລ້ານໜຶ່ງເນາະ ຊ່ອຍກັນພີ່ນ້ອງ ຊ່ອຍກົດໄລກົດແຊ ແຊກັນອອກໄປພີ່ນ້ອງ ເພື່ອເພິ່ນເຫັນ ແລະເພິ່ນຊິໄດ້ບອກຕໍ່ໆກັນ ກໍຖືວ່າເອົາບຸນນຳກັນແຫຼະພີ່ນ້ອງເນາະ ເພາະວ່າບ່າວຕູນກໍເຂົ້າໃຈຢູ່ໂຕນີ້ ເຊິ່ງແບບວ່າເຮົາຂາດການຕິດຕໍ່ເປັນເວລາຫຼາຍປີ ບໍ່ຮູ້ວ່າທາງຍາດຕິພີ່ນ້ອງ ຫຼືວ່າແມ່ພໍ່ເນາະ ເປັນຈັ່ງໃດ ຍັງມີຊີວິດຢູ່ບໍ່ຫັ້ນນະ ຖ້າຫາກວ່າໄດ້ພົບພໍ້ ຫຼືວ່າໄດ້ຮູ້ຂ່າວຮູ້ຄາວ ຍັງມີຊີວິດຢູ່ ຫຼືວ່າຢູ່ດີມີແຮງ ເຮົາກໍດີໃຈຫັ້ນນະເນາະ ບໍ່ຕິໃຜ ເອົາ ຈັ່ງໃດກໍແຊກັນອອກໄປ ຊ່ອຍກັນເອົາບຸນນຳກັນເດີພີ່ນ້ອງເດີເນາະ ບ່າວຕູນກະນີ້ແຫຼະ ຝາກພີ່ຝາກນ້ອງນີ້ແຫຼະ ທີ່ຮັບເບິ່ງຮັບຊົມຢູ່ເນາະ ໃນຊ່ອງຂອງບ່າວຕູນນີ້ ລົບກວນເດີພີ່ນ້ອງເດີເນາະ ໂປມືນ້ອຍໆຂອງທ່ານ ກົດເຂົ້າໄປ ຈິ້ມເຂົ້າໄປ ຄົນລະໜຶ່ງໄລ ຄົນລະໜຶ່ງແຊເນາະ ຂອບບຸນຂອບຄຸນຫຼາຍໆ ທາງບ່າວຕູນກໍໄດ້ ຂໍໃຫ້ທາງພໍ່ແມ່ພີ່ນ້ອງ FC ຈົ່ງມີແຕ່ຄວາມສຸກກາຍສຳບາຍໃຈເນາະ ຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ ຕະຫຼອດປີ ແລະ ຕະຫຼອດໄປເດີເນາະ ສາທຸເດີ ສາທຸລ່ວງໜ້າ ທາງບ່າວຕູນກໍໄດ້ ເອົາ ກ່ອນຊິເຂົ້າໄປກໍຖືວ່າຍືດຍາວເຕີບຢູ່ ມາທາງນ້ອງນ້ອຍເພິ່ນເນາະ ດຽວທາງບ່າວຕູນຊິຖາມເບິ່ງກ່ອນ ຄືຈັ່ງວ່າເຫັນທາງນ້ອງເພິ່ນ ຄືທາງນ້ອງນິວບໍ່ພີ່ນ້ອງເອີຍ ຄືຈັ່ງວ່າເຫັນມາແຈ້ງຂ່າວດີບໍ່ ຫຼືວ່າແນວໃດເນາະ ມື້ວານນີ້ກໍໄດ້ ດຽວບ່າວຕູນຊິຖາມເບິ່ງກ່ອນເນາະ ວ່າເພິ່ນແຈ້ງຂ່າວດີແລ້ວເພິ່ນເປີດສົມທົບເຮັດຫຍັງແດ່ຫັ້ນນະພີ່ນ້ອງ ມີແບບໃດແດ່ເນາະ ດຽວຊິເອີ້ນນ້ອງເພິ່ນມານັ່ງໂອ້ລົມຢູ່ລຸ່ມພີ້ແຫຼະ ມັນຮ້ອນຢູ່ເທິງຖຽງກໍໄດ້ ນ້ອຍເອີຍ ເຮັດຫຍັງອະ? ແປັບໜຶ່ງ ແປັບໜຶ່ງ ເຈົ້າ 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 ເອົາ ຖ້າຈັກໜ້ອຍໜຶ່ງພີ່ນ້ອງເອີຍ ສຳບາຍດີ ສະບາຍດີ ໂອ້ຍເນາະ ສາວນ້ອຍຄອຍບ່າວນີ້ ມາ ບາດນີ້ພໍດີແຫຼະ ດຽວທາງບ່າວຕູນຊິນັ່ງໂອ້ລົມ ນັ່ງຖາມທາງນ້ອງເພິ່ນກ່ອນເນາະ ຕະກູ ນັ້ນແຫຼະ ໂອ້ ແຕ່ງໂຕງາມມື້ນີ້ເນາະ ໂດຍ ພິເສດແທ້ ຕຽມຊິໄປບຸນບໍ່? ບໍ່ ເມືອໂບກລົດນຳອ້າຍບໍ່? ໂດຍ ໂດຍ ອ້າຍໂບກລົດໄດ໋ ຢູ່ອັນນີ້ ບຸນທີ 20 ນີ້ ເວົ້າດີໄດ໋ ເປົ່າບັກຫວີດເອົາໂລດ ຄວັກເຂົ້າຢ່າງດຽວ ບໍ່ຕ້ອງເວົ້າຫຍັງຫຼາຍນະ ຄວັກເຂົ້າ ຄວັກເຂົ້າໂລດ ໂອ້ຍ ໃຜບໍ່ເຂົ້າເຕະເຂົ້າ ໃຜບໍ່ເຂົ້າກໍຊຸກກົ້ນເຂົ້າໄປ ເຮັດໄດ້ຊັ້ນ ບໍ່ເຂົ້າຊຸກກົ້ນເຂົ້າໄປ ເອົາ ໜີບໄມ້ນັ້ນລະ ໂອເຄ ມື້ນີ້ກໍເປັນອີກມື້ໜຶ່ງເນາະ ອາກາດມັນຮ້ອນຊ້ຳ ເອົ້າ ນີ້ໄດ໋ພີ່ນ້ອງເອີຍ ອົງສານີ້ກໍ ປູ້ ຖືວ່າສູງເຕີບແລ້ວນີ້ ເບິ່ງກ່ອນ ອາກາດນີ້ ກິນເຂົ້າກັບຫຍັງມື້ນີ້? ຍັງບໍ່ໄດ້ກິນເຂົ້າທ່ຽງ ຍັງບໍ່ໄດ້ກິນຢູ່ ໂດຍ ປາໂທ້ ໂອ້ 31 ອົງສາ ຄວາມຮ້ອນເພິ່ນມື້ນີ້ ເຮັດຫຍັງຄືບໍ່ກິນ? ຍັງບໍ່ຢາກ ຮະ? ຍັງບໍ່ຢາກ ຍັງບໍ່ຢາກ ໂດຍ ລົດຫຸ່ນບໍ່? ບໍ່ ບໍ່ ຢ້ານວ່າ ດຽວວ່າ ກິນຂະໜົມອີ່ມ ອີ່ມຂະໜົມແຫຼະ ໂດຍ ແນວນີ້ພີ່ນ້ອງເອີຍ ແມ່ເຈົ້າໄປໃສມື້ນີ້ຄືບໍ່ເຫັນ? ເມືອລົງຈັງຫັນ ລົງເພນວັນສິນເດ້. ອໍ ແມ່ນແລ້ວ ມື້ນີ້ວັນພະມື້ນີ້ເນາະ. ໂດຍ. ວັນພະວັນສິນພີ່ນ້ອງ. ພໍ່ເຈົ້າກໍໄປເຮັດວຽກຄືເກົ່າບໍ່? ໂດຍ. ເມືອອັນ ເອົາຂີ້ດິນຄູນອີ່ຫຍັງວັດນີ້ແຫຼະ ເມືອໃສ່ຖົມວັດອີ່ຫຍັງນີ້ແຫຼະ ເດີ່ນນະ ເດີ່ນວັດນີ້. ເອົາດິນເຂົ້າໄປຖົມເດີ່ນວັດ. ໂດຍ ໂດຍ. ໃກ້ຊິຮອດມື້ບຸນ. ບຸນຫຍັງລະ? ບຸນເດືອນສາມ. ເອີ ບຸນກອງເຂົ້ານີ້ບໍ່? ແມ່ນ. ບຸນເປີດປະຕູເລົ້ານີ້ບໍ່? ໜ້າຈະແມ່ນ. ຕາຍ ຊິມີຂ່າວໃຫຍ່ອີກແລ້ວຊັ້ນນີ້ເນາະ ງານບຸນ. ໂດຍ. ມ່ວນຢູ່ບໍ່? ມ່ວນ. ມີລຳວົງມາລົງບໍ່? ມີ. ເອີ ວັນທີຫຍັງນະ? ວັນທີ 21. ຊິພ້ອມກັນແຫຼະ ຈາກກັນກັບ ໂດຍ ທາງບ້ານທາງອ້າຍນີ້. ໂດຍ. ທາງອ້າຍກໍຊິປະມານນີ້ແຫຼະ 20 21 ນີ້ແຫຼະ. ບິດບຸນທີ 20 ນີ້ກໍແມ່ນນະ ອີກບໍ່ກີ່ມື້ນີ້ນະພີ່ນ້ອງເນາະ. ແມ່ນ. ເປັນບຸນປະຈຳປີເນາະ ຂອງຮີດຄອງປະເພນີລາວເຮົາ. ໂດຍ. ຊິຈັດຂຶ້ນທຸກໆປີດອກ ຫຼືວ່າເປັນບຸນອັນເປີດປະຕູເລົ້າ ເປີດຂວັນເຂົ້ານີ້ແຫຼະ ເອົາເຂົ້າລົງໄປຕຸ້ມໄປໂຮມກັນຫັ້ນນະ ຢູ່ໃນວັດພຸ້ນແຫຼະພີ່ນ້ອງເນາະ. ກະປີໜຶ່ງເພິ່ນຈັດຂຶ້ນເທື່ອໜຶ່ງວ່າຊັ້ນຊະ. ເອົາ ກະພໍດີແຫຼະ ທາງນ້ອງເພິ່ນມາແລ້ວກະຊິຖາມກ່ອນ ທາງບ່າວຕູນກໍໄດ້ ອັນ ເຂົາເຈົ້າເຫັນທາງອັນນັ້ນບໍ່ ນ້ອງນິວ ອັນມາແຈ້ງຂ່າວດີບໍ່? ໂດຍ. ເອີ ເພິ່ນຊິແຈ້ງຂ່າວດີໃນດ້ານໃດນາງ? ເພິ່ນມີຜູ້ໃຫຍ່ໃຈດີ ເພິ່ນໂອນເງິນມາ 400. ເຈົ້າ. ເພິ່ນເວົ້າວ່າຊິອັນ ຊິເຮັດຫ້ອງນ້ຳອີ່ຫຍັງແບບອີ່ຫຍັງກໍວ່າ ຊິເຮັດຫ້ອງນ້ຳບໍ່? ໂດຍ. ເປີດສົມທົບເຮັດຫ້ອງນ້ຳຊີ້ບໍ່? ແມ່ນ ແມ່ນເລີຍ. ໂອ້ 400 ຫຼຽນບໍ່ເຮີ້ຍ? 400 ບາດບໍ່? 400 ບາດ. 400 ບາດ ແມ່ນບໍ່ນາງ? ຊິປະມານນີ້ແຫຼະ. ຮະ 400 ບາດ. ເພິ່ນວ່າວ່າ 400 ວ່າ. 400 ບາດນີ້ມັນກໍຊິໄດ້ຢູ່ຝາປິດມັນເທົ່ານັ້ນແລ້ວ ທໍ່ມັນກໍຍັງບໍ່ໄດ້ເດ້ນີ້. ໂດຍ. ໂອ້ ແຕ່ເພິ່ນເງິນນະ ເພິ່ນຍັງເກັບໄວ້ຢູ່. ຖ້າຜູ້ໃຫຍ່ເພິ່ນໃຈດີ ແຕ່ກໍຊິເວົ້າວ່າໃດ? ຫື? ຈັກຊິເວົ້າວ່າໃດ? ເອົ້າ ຊິເວົ້າບໍ່ໄດ້ຊະ. ເວົ້າງ່າຍໆ ທາງນ້ອງນິວມາ ເຂົ້າມາເມື່ອວານນີ້ ທາງບ່າວນິວມາແຈ້ງຂ່າວດີ ຫຼືວ່າເປີດເຮັດສົມທົບເຮັດຫ້ອງນ້ຳໃຫ້ເຈົ້າຊີ້ບໍ່? ແມ່ນ. ແຕ່ວ່າ ນະຕອນນີ້ນັ້ນ ເພິ່ນມີເທົ່າໃດ? 400. ໂດຍ. 400 ບາດນີ້ບໍ່? ເອົາ ກະຖືວ່າເປັນການດີພີ່ນ້ອງ ເລື່ອງຫ້ອງນ້ຳນີ້ກະແນ່ນອນລະ ສຳຄັນ ຫ້ອງນ້ຳນີ້ ເພາະວ່າໃນການໃຊ້ເດ້ເນາະ ຊີວິດປະຈຳວັນນະ ມັນກໍຕ້ອງມີແຫຼະພີ່ນ້ອງເອີຍ ສຳຄັນທີ່ສຸດແຫຼະຫ້ອງນ້ຳນີ້ ຍາມກາງເວັນກາງວຽງຊີ້ແຫຼະນີ້ ກາງຄືນບໍ່ວ່າດອກ ໄປໃສກໍໄດ້ຫັ້ນນະ ບາຍລົງອັນນີ້ ເອົາແມ່ນີ້ ຍາມກາງເວັນຊິເຈົ້າແລ່ນໄປໂລດປ່າ ເຈົ້າຊິກ້ານັ່ງຢູ່ບໍ່ ເນາະ? ເພາະສະນັ້ນແຫຼະກໍສຳຄັນເດ້ພີ່ນ້ອງ ກໍເຫັນດີນຳຢູ່ທາງບ່າວຕູນກໍໄດ້. ໂດຍ. ຫາກແຕ່ວ່າເພິ່ນມາແຈ້ງໄວ້ວ່າມີງົບຊ່ຳນີ້. ແມ່ນ. ແຕ່ວ່າໃຫ້ພໍນັ້ນບໍ່ພໍດອກພີ່ນ້ອງເນາະ ຄຳວ່າຊ່ຳນີ້ເດ້ ເຮັດຫ້ອງນ້ຳຫ້ອງໜຶ່ງນີ້ກໍບໍ່ຕ່ຳກວ່າ 2-3 ໝື່ນບາດແຫຼະ ບ່າວຕູນວ່າ. ເພາະວ່າມັນກໍທັງບລັອກ ທັງເສົາ ທັງເຫຼັກ ທັງແຮ່ຊາຍ ປູນຕ່າງໆນະພີ່ນ້ອງ ກໍຄືເຫັນທີ່ຜ່ານມາແຫຼະເນາະ ຫ້ອງນ້ຳນີ້ກໍໄດ້ ຊິໄດ້ຢູ່ ຖ້າສົມມຸດວ່າຊື້ທໍ່ມັນມາ ແລ້ວກໍຊື້ຫົວຊັກໂຄກມາ ແລ້ວກໍຂຸດລົງໄປ ແລ້ວຕັດເອົາໄມ້ກົມນີ້ ຊື້ຜ້າກະແຕມາອ້ອມເອົາ ເບິດບໍ່ຫຼາຍຕົວນັ້ນ ເນາະ. ໂດຍ. ໄດ້ຢູ່ດອກວະ ໄດ້. ຕັດເອົາໂລດຕົ້ນດູ່ນະ ເຮັດເສົາມັນນີ້. ໂອ້ ຕົ້ນດູ່ພໍ່ເຖົ້າ. ຮະ? ຕົ້ນດູ່ພໍ່ເຖົ້າ. ເອົາຂອງເຈົ້ານີ້ແຫຼະ. ບໍ່ແມ່ນ ຂອງເຮົາ ຂອງເຮົາອັນໃຫຍ່ນີ້ເດ້. ອັນ ບໍ່ ພວກໄມ້ພວກຕອກຫັ້ນແຫຼະພີ່ນ້ອງ ກໍຫຼາຍສິ່ງຫຼາຍຢ່າງຢູ່ເນາະ. ເອົາ ຖາມກ່ອນ ຖ້າສົມມຸດວ່າ ມີງົບຜູ້ໃຫຍ່ເພິ່ນສົມທົບເຂົ້າມາເລື້ອຍໆ ສົມທົບເຂົ້າມາເລື້ອຍໆ ແລ້ວມັນພໍແຫຼະ. ຖາມໂຕເຈົ້າເອງ ຖ້າສົມມຸດວ່າເຮັດ ເຮັດຢູ່ໝ່ອງໃດເຫັນຄວນເໝາະສົມ? ທາງພຸ້ນ. ຫື? ທາງໃດເນາະ? ໝ່ອງທີ່ມັນຊິສະດວກ ແບບ ໝ່ອງເຮົາຄິດວ່າໝ່ອງນີ້ແຫຼະເໝາະສຸດ ຈັ່ງຊີ້ນະ. ຢູ່ບ່ອນນີ້ແຫຼະ ບ່ອນນີ້ກໍມີແຕ່ບ່ອນຫີນແຮ່ບາດ. ຖາມເພິ່ນກ່ອນເດ້ພີ່ນ້ອງ. ທາງພຸ້ນ ທາງສົ້ນກົກໄມ້ອັນນັ້ນເດ້ ສົ້ນຮ່ອງພຸ້ນ. ແມ່ນ ນີ້ບ່ອນນອນເທິງຫົວຫັ້ນນີ້ນະ. ເລືອກຢູ່ໝ່ອງຫັ້ນ. ໂດຍ. ຖ້າສົມມຸດວ່າໄດ້ເຮັດເນາະ. ໂດຍ. ອໍ ເພາະວ່ານີ້ເອົາອີງຕາມທີ່ຄວາມເໝາະສົມເດ້ພີ່ນ້ອງເອີຍ. ທາງເຈົ້າຂອງບ້ານ ທາງເຈົ້າຂອງເຮືອນເພິ່ນ ມັກໃນໝ່ອງໃດຫັ້ນນະ ມັກໝ່ອງໃດ ເຮົາກະເຮັດໃຫ້ໝ່ອງນັ້ນ ແລ້ວກະມັນກະຊິເປັນການດີ. ແມ່ເພິ່ນຢາກໃຫ້ລູກປະນົມແລ້ວຊັ້ນເນາະ ລູກເພິ່ນຍັງບໍ່ປະຢູ່. ນົມມັນຈົນບາດ. ເກືອເພິ່ນແລ້ວບໍ່ນີ້? ເກືອແລ້ວ ເກືອແລ້ວ. ເພິ່ນໄດ້ກິນອາຫານເດ້ພີ່ນ້ອງເອີຍເນາະ. ໂດຍ. ດີລະ ດີລະ. ນີ້ແຫຼະພີ່ນ້ອງເພິ່ນຄອມເມັນມາຢູ່ ໂອ້ຍ ເອົາເຂົ້າໃຫ້ກິນແດ່ເດີ ບໍ່ຕູນເດີ ວ່າຊັ້ນ. ກິນອີ່ມແຕ່ຄົນ ບັດໝາຄືຈ່ອຍແທ້ ວ່າຊັ້ນ. ຈ່ອຍ ລູກມັນຄາບ. ລູກເພິ່ນບັດນີ້ແຫຼະ ກິນນົມ ບໍ່ມີນ້ຳນົມລ້ຽງ ວ່າຊັ້ນຊະ. ແມ່ນ ເນາະ. ປົກກະຕິແຫຼະຕອນນີ້. ເອົາ ພີ່ນ້ອງເອີຍ ກໍຖືວ່າເປັນຂ່າວດີກໍວ່າໄດ້ເນາະ. ໂດຍ. ທາງນ້ອງນິວເພິ່ນຢາກເປີດ ສົມທົບເຮັດຫ້ອງນ້ຳໃຫ້ກັບນ້ອງນ້ອຍວ່າຊັ້ນ. ມັນຈຳເປັນແຫຼະ ຄືເວົ້າຫັ້ນແຫຼະ ຍາມເຮົາມາຊີ້ກໍພໍໄດ້ໃຊ້ໄດ້ສອຍນຳ ຫຼືວ່າອາບນ້ຳອາບໃນຍາມກາງຄ່ຳກາງຄືນຫັ້ນນະ ເຈັບທ້ອງປວດຂີ້ປວດຍ່ຽວ ເວົ້າຂໍໂທດນຳພີ່ນ້ອງ ມັນກໍງ່າຍ ສະດວກສະບາຍຫັ້ນນະ. ຄວາມປອດໄພມັນກໍສູງແດ່ເນາະ. ຍາມຟ້າລົງຝົນຕົກວ່າຊັ້ນຊະ ໃນຊ່ວງໜ້າຝົນນີ້ກະ ເຮົາມີຫ້ອງນ້ຳມັນກະຊິເປັນການດີໄດ້ແຫຼະເນາະ. ໂດຍ. ເຫັນດີນຳຢູ່ພີ່ນ້ອງເອີຍ. ເອົາ ຖ້າຫາກວ່າເນາະ ຜູ້ໃຫຍ່ທ່ານໃດຢາກຊົດຢາກຊ່ອຍ ມີນ້ຳຈິດນ້ຳໃຈ ໃຈສັດທາ ຢາກຮ່ວມສົມທົບເຮັດຫ້ອງນ້ຳໃນຄັ້ງນີ້ເນາະ ກະອະນຸໂມທະນາບຸນ ຝາກນຳແຫຼະ ທາງບ່າວຕູນກໍໄດ້ ຍິນດີເດີພີ່ນ້ອງເດີ ຕິດຕໍ່ມາທາງບ່າວຕູນກໍໄດ້ ຫຼືວ່າທາງທີມງານໃຜກໍໄດ້ເນາະ. ຊ່ອຍສົມທົບຄົນລະ 5 ຄົນລະ 10 ຄົນລະນິດຄົນລະໜ້ອຍເນາະ. ຝາກນຳເດີພີ່ນ້ອງເດີ ຢ່າງບໍ່ໄດ້ແທ້ກະໃຫ້ໄດ້ຫ້ອງນ້ຳກໍຍັງດີພີ່ນ້ອງເນາະ. ຖືວ່າເປັນການດີແຫຼະ ຫ້ອງນ້ຳນີ້ກໍໄດ້. ເຫັນທາງນ້ອງເພິ່ນເຂົ້າມາມື້ວານນີ້ແຫຼະພີ່ນ້ອງເອີຍ ທາງບ່າວຕູນກໍຊ່ວງແລງບໍ່ໄດ້ເຂົ້າມາ ພໍດີໄປຫາທາງນ້ອງ ນ້ອງຊາຊະບໍພີ່ນ້ອງເອີຍ ຢູ່ພຸ້ນແຫຼະ ທາງອອກພຸ້ນເນາະ ແລ້ວກໍໄດ້ໄປເບິ່ງອັນຢູ່ນາເພິ່ນນຳແດ່ເນາະ ກໍໄດ້ໄປເຫັນຍ່າງຂາຈົນອ່ອນ ບ່າວຕູນກໍໄດ້ ເພື່ອຊິຮອດໄກເຕີບ ບໍ່ດີເດ້ເນາະ. ເຮືອນໃຜເຮີ້ຍນະ? ເຮືອນແມ່ເຖົ້າ. ໂອ້ ລາວເຮັດໃໝ່ບໍ? ໂດຍ. ໂອ້ ຄັກແນ່ດີຊັ້ນນີ້. ພຸ້ນ ທາງພຸ້ນພີ່ນ້ອງ ດຽວບ່າວຕູນຊິຫັນກ້ອງໄປໃຫ້ເບິ່ງ. ຖຽງນາລາວຄືຫຼັງໃຫຍ່ແທ້ເນາະ. ເຮັດໃໝ່ເດ້. ເຮັດໃໝ່ບໍ? ໂດຍ. ໂອ້ ຕອນນັ້ນນະຖຽງພໍ່ເຖົ້າເນາະ. ແມ່ນ. ອັນນີ້ກໍຖຽງລູກສາວ ລູກສາວ ລູກສາວ ອັນນີ້ກໍລູກສາວ ອັນນີ້ກໍ ອໍ ພຸ້ນກໍແມ່ນ. ໂດຍ. ລູກສາວ. ໂດຍ. ລູກສາວ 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 ລູກສາວ. ໂດຍ. ພໍ່ຢູ່ຕາງກາງ. ໂດຍ. ເນາະ ຄືວ່າມູນທາງພໍ່ນີ້ແມ່ນຢູ່ນີ້ເບິດເລີຍພີ່ນ້ອງ ແລ້ວກໍແບ່ງ ກັນ ແບ່ງກັນໃຫ້ລູກແຕ່ລະຄົນລະຄົນຫັ້ນນະ. ຢູ່ຈຸ້ມເຈ້ຍດຽວກັນຊີ້ມັນກໍຄັກຢູ່ເນາະ. ໂດຍ. ຍາມມັນສະດວກສະບາຍນະພີ່ນ້ອງ ວ່າຊັ້ນຊະເນາະ. ແມ່ນ. ບາງເທື່ອຢູ່ຄົບກະຜູ້ເຮົາເຄີຍ ເຮົາກະສະດວກໄປອີກແບບຫັ້ນນະ. ກະມ່ວນໄປອີກແບບໜຶ່ງ. ການຫາຢູ່ຫາກິນແບບ ສະບາຍ. ແມ່ນ ເຮົາກິນທຳມະຊາດ ຂອງທຳມະຊາດ. ຄັກຢູ່ພີ່ນ້ອງເອີຍ ອັນຫາຢູ່ຫາກິນກໍຄືນ້ອງເພິ່ນວ່າຫັ້ນແຫຼະເນາະ. ໂດຍ. ເຫັນດີນຳຢູ່ໂຕນີ້. ໄດ້ໄປກ້ານຂຽດຢູ່ບໍ່? ໄປມື້ຄືນນີ້. ໄດ້ຢູ່ບໍ່? ໄດ້ຈັກໂລ? ກ້ານແຖວນີ້ບໍ່ໄດ້ ຄືໄດ້ບໍ່ຫຼາຍ ພໍດີປີ້ງກິນຕອນເຊົ້າ. ເບິດລະ. ໃຊ່ ວ່າຊິມາຊີມນຳຢູ່ ເບິດໄວແທ້. ໄດ້ບໍ່ຫຼາຍມື້ຄືນນີ້. ບໍ່ໄດ້ໄປທາງໄກວ່າຊັ້ນສາ? ບໍ່ ໄປຜູ້ດຽວ ກ້ານແຖວນີ້. ເນາະ ນຳແຖວນັ້ນໝູ່ນີ້. ໂດຍ. ຖ້າວ່າໄປໄກນີ້ກໍພໍໄດ້ຢູ່ເນາະ. ໂດຍ. ຈົນໄດ້ໄປຂາຍພຸ້ນແຫຼະເນາະ. ແມ່ນ. ພີ່ນ້ອງເພິ່ນກໍຍັງວ່າ ບໍ່ແປກດອກ ຄືຈະວ່າຍ່າງບໍ່ຄືໝູ່ວ່າຊັ້ນ ຊິໄດ້ຕົກກົກໄມ້ວ່າ. ແມ່ນ. ລອດຕາຍກໍວ່າໄດ້ເດ້ພີ່ນ້ອງເອີຍ. ໂດຍ. ໄປຜູ້ດຽວເນາະ. ແມ່ນ ໄປພຸ້ນ ຕົກຢູ່ພຸ້ນເດ້ ນາເຂົາເຈົ້າພຸ້ນເດ້. ໄປມາຄານນອນຖຽງນ້າສາວ ແລ້ວຄານມາແລ້ວກໍນອນ. ແມ່ໄປຫານຳ. ຍ່າງບໍ່ໄດ້ຊັ້ນບໍ່? ຍ່າງໄດ້ມາໄດ້ ແຕ່ມັນເມື່ອຍນະ ມັນເມື່ອຍ ມັນອ່ອນອີ່ຫຍັງ ມັນເພຍນີ້ນະ. ກໍເລີຍເຊົາມາ ເຊົາເມື່ອຍມານຳ. ແມ່ນ ເຊົາເມື່ອຍມາໃກ້ໆໜຶ່ງກໍຈົນ ຕອນນີ້ຮອດນີ້ກໍເຊົາເມື່ອຍ ພໍດີໄປພຸ້ນກໍເຊົາເມື່ອຍ. ຍັງດີແຫຼະ ບ່ອນຮຽບຮ້ອຍຢູ່ຫວ່າງກົກມັນພຸ້ນ ເນາະ. ເອົາ ດີເດ້ພີ່ນ້ອງເອີຍ ຂຶ້ນຕົກກົກໄມ້ນີ້ນະ. ໄປຜູ້ດຽວກໍບໍ່ໄດ້ເປັນຕາໄປເດ້ ກໍຍັງເວົ້າຢູ່. ແມ່ນ. ຂຶ້ນໄປປີນຂຶ້ນເອົາຂີ້ຊີ້ວ່າຊັ້ນ. ປີນຂຶ້ນເອົາຂີ້ຊີ້ແຫຼະ ຕົກ ພາດທ່າ. ໂດຍ. ຕົກລຸ້ນນັ່ງ ທ່ານັ່ງໄປຊີ້ເດ້. ແມ່ນ. ມັນກໍກະແທກເຂົ້າໄປ ມັນກໍ ໂຢ ກະດູກສັນຫຼັງ. ລັ່ນໄປເບິດແຫຼະ. ແມ່ນ. ຫັ້ນນະ ຈົນໄຫ້ບໍ່ເປັນເລີຍຕອນນັ້ນ ໄຫ້ຈົນບໍ່ມີສຽງ. ແມ່ນ. ໂອ້ຍ ຄັກແນ່ອີ່ຫຼີຊະ ສຸດແລ້ວ ສາຄຳເວົ້ານັ້ນນະ. ໄປນຳກັນນີ້ວ່າຕົກ ເທື່ອເວົ້າຂໍໂທດນຳພີ່ນ້ອງ ຍ່ຽວໃຫ້ກັນກິນໄດ໋. ແມ່ນ. ແກ້ຊ້ຳໃນ. ແມ່ນ. ອັນນີ້ນະ ອັນຕາມທີ່ບໍ່ຕູນເຮັດມານັ້ນນະ ຊິເປັນແນວນີ້. ໂດຍ. ເນາະ. ແມ່ນເດ້ ຜູ້ດຽວນີ້ບໍ່ເຈົ້າຄວາມເຮັດພຸ້ນແຫຼະ. ກຳລັງໃຫຍ່ພີ່ນ້ອງ ໝານ້ອຍລາວກໍໄດ້ ໄດ້ກິນອັນອາຫານເດ້. ອ້ວນໆແດ່. ແນວມັນແຫຼະເນາະ ເຮັດແນວໃດ ແຕ່ລູກໂຕນມັນທັງແມ່ທັງລູກ. ເອົາ ລອງເບິ່ງເນາະຫຼ້າເນາະ ຖ້າຫາກວ່າທາງຜູ້ໃຫຍ່ເພິ່ນຊົດຊ່ອຍເຂົ້າມາເພີ່ມຕື່ມອີກ ສົມທົບເຮັດຫ້ອງນ້ຳເນາະ. ໂດຍ. ທາງອ້າຍກໍຊິມາແຈ້ງຂ່າວດີອີກເນາະ ກໍຫວັງວ່າຄົງຈະປະສົບຜົນສຳເລັດພີ່ນ້ອງເອີຍ ທາງບໍ່ຕູນກໍໄດ້ເນາະ. ໄປຊັ້ນ ມີແຕ່ວ່າດຽວທາງອ້າຍຊິຊື້ໝີ່ມາຢູ່. ໂດຍ. ພໍໄດ້ມາຕ້ອນທາງເຈົ້ານີ້ແຫຼະ. ໂດຍ. ໂອ້ຍ ໄປເອົາໄມ້ນະ ໄປ ຢູ່ພຸ້ນແຫຼະພີ່ນ້ອງເອີຍ. ໂອ້ ເບິ່ງຕູນຊິຫັນເບິ່ງໃຫ້ເບິ່ງອັນນັ້ນກ່ອນພີ່ນ້ອງເອີຍ. ພຸ້ນນະ ຖຽງນາ ຫຼືວ່າທາງຂອງອັນນັ້ນ ພໍ່ຕູ້ ພໍ່ຕູ້ເນາະ. ໂອ້ ເຮັດໃໝ່ລາວກໍໄດ້ ຍັງບໍ່ທັນແລ້ວຊ້ຳ. ໂອ້ ລາວເຮັດຫຍັງເດ້ນັ້ນເນາະ ໄຜນ້ອຍ? ໂອ້ ເຫັນຢູ່ບໍ່? ເຫັນ. ພຸ້ນນະ ໂກ້ງໂກ້ຢູ່ ຈົນເອົາປາເປືອຍຈັກດອກນະ. ນີ້. ເອົາ ພີ່ນ້ອງເອີຍເນາະ ກະກຳລັງເຮັດຖຽງນາລາວກໍໄດ້. ໂອ້ຍ ໄປ ບາດນີ້ ຢູ່ໃສ ໝ່ອງໃດເຈົ້າເວົ້ານະ? ອັນໃດ? ອັນທີ່ວ່າຖ້າວ່າໄດ້ຂຸດໄດ້ຫຍັງນະ ເບິ່ງດູ ໝ່ອງໃດ? ໂອ້ ຂຸດຄົບ ເລືອກໝ່ອງເໝາະທີ່ສຸດຫັ້ນນະ ກະວ່າແບບຫຼີກໝ່ອງໃດກໍໄດ້ ບໍ່ໃຫ້ມັນເປື້ອນນະ. ເຮັດບ່ອນນີ້ມັນໃກ້ນ້ຳ ໃສ່ແລ່ນລົງມາ ບ່ອນນີ້ກໍຂີ້ຫີນແຮ. ເຮັດໄດ້ຊະ ຄືບ່ອນນີ້ເລີຍ ເໝາະເລີຍແມ່ນບໍ່? ຢູ່ນີ້ນະ. ແມ່ນ ແລ່ນ ຢູ່ນີ້. ໂດຍ. ເອົາໝ່ອງມັນບໍ່ມີຮາກໄມ້ເດ້ ຂຸດມັນຈັ່ງລົງງ່າຍ. ມີຮາກໄມ້ນີ້ບໍ່ໄຫວເດ້. ເນາະ ຮາກທີ່ແນ່ໆນະໝ່ອງນີ້ເນາະ. ໂດຍ. ເອົາ ບໍ່ຕູນຖາມເບິ່ງຫັ້ນນະພີ່ນ້ອງເນາະ. ໂດຍ. ເອົາມີໃຫ້ອີ່ຫຼ້າເພິ່ນກ່ອນ. ທາງບ່າວບຸນສາລະວັນເນາະ. ມາກັບໃຜເດ້ບາດນີ້ ຄືຈຶ່ງວ່າສຽງ ແຈ້ວໆ ແຈ້ວໆ ຢູ່. ໂຢ ໄປແນວໃດມາແນວໃດເຮີ້ຍມື້ນີ້ ຄືຈັ່ງໄດ້ມານຳພໍ່ມື້ນີ້ເນາະ? ມາສຳຫຼວດ ຄັກອີ່ຫຼີນີ້ເນາະ. ເອົາ ສະບາຍດີເດີ ສະບາຍດີ ສະບາຍດີກ່ອນ ໜຶ່ງ ສອງ ຢາກອາຍ ຢາກອາຍ ກ້ອງພໍ່ກ້ອງແມ່ ເນາະ ບໍ່ຕິແຫຼະ ຄືກັນໄດ໋ ລູກຊາຍຂ້ອຍກໍໄດ້ ຍັງມາເບິ່ງນ້ອງສະອິ້ວວ່າຊັ້ນ. ນີ້ເດ້ ນ້ອງສະອິ້ວກະ ເຫັນຢູ່ບໍ່ນະ? ລາວຖ້າເຈົ້າຢູ່ເດ້. ເຫັນຢູ່ບໍ່? ຕອນນີ້ລາວ 15 ເນາະ. ໂດຍ ລູກຂ້ອຍຍັງອີກປະມານ 20 ປີ ພໍດີເຈົ້າ ເຖົ້າ 35 ຍັງຢູ່ ຍັງໄດ້ຢູ່. ໂອ້ຍ ຄັກແທ້ນີ້ ໂອ້ ແຕ່ແມ່ກັບພໍ່ຫ່າງກັນ 10 ປີພຸ້ນນີ້. ຂ້ອຍກັບລາວກໍ 10 ປີບໍ່ໄດ້ຫ່າງກັນ. ບໍ່? ຈັກປີສາເມຍເຈົ້ານະ? 20 ປາຍ. ບໍ່? 24 24. ບໍ່ແມ່ນ ຊາວເທົ່າໃດ? 26. ບໍ່? ຊິສ່ຳກັບຫຼານຂ້ອຍໄດ້ຊະ. ຊື່ແຕວໆ ນະ ລູກເອື້ອຍນະ. ລຸ້ນດຽວກັນ. ລຸ້ນດຽວບໍ່? ລຸ້ນດຽວກັນ. ເພື່ອນກັນແນ່ນະ. ບໍ່? ເປັນເພື່ອນກັນ. ຕາຍ ພຸ້ນແຫຼະນີ້ເນາະ. ຢູ່ໄທພຸ້ນເດ້ເພິ່ນກໍໄດ້. ແມ່ເພິ່ນຢູ່ບ້ານລະບໍ່ລະ. ນັ້ນແຫຼະ ເອົ້າ ເນາະ ກໍພາຄອບຄົວອອກມາມື້ນີ້. ແມ່ນ ວ່າຊິພາເພິ່ນໄປເລົ່າບຸນຢູ່ສະຫວັນ ກໍເລີຍແວ່ມາຖ່າຍງານແຖວນີ້ກ່ອນ. ແລ້ວກໍຊິໄດ້ລົງພຸ້ນເລີຍບາດນີ້. ແມ່ນ ແລ້ວມື້ນີ້ໄປຫານ້ອງລີ ນ້ອງລະ. ໂດຍ. ໄປຢ້ຽມຢາມເບິ່ງກ່ອນ. ເອົາ ກໍຖືວ່າຄັ້ງແລກໄດ້ມາເຫັນເນາະ ແຕ່ວ່າທາງເມຍມາ. ແມ່ນ. ໂອເຄ ໂອເຄ ຊັ້ນດຽວເອົາໝີ່ໃຫ້ເພິ່ນກ່ອນເນາະ. ຢາກມາຄູ່ຂຽດແຂ່ງກັນລະ. ສູ້ບໍ່? ໂອ້ ສູ້ແລ້ວ. ສູ້ຢູ່ບໍ່? ເອົາ ດຽວເອົາໝີ່ເພິ່ນກ່ອນ ບ່າວບຸນເດ້. ໂດຍ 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 ພຸ້ນລະ. ອັນທາງໃຜຄືນີ້ ບ່າວໄລບໍ່ໄປຄືນີ້? ເອົາໝີ່ໃຫ້ເພິ່ນກ່ອນເດີ ຈັກໜ້ອຍໜຶ່ງພີ່ນ້ອງເອີຍ. ເນາະ ອັນໃດນີ້ວ່ານະ. ແບ່ງໝີ່ໃຫ້ອີ່ຫຼ້າເພິ່ນພໍໄດ້ຕົ້ມກ່ອນ. ມາມື້ໜ້າກໍຕົ້ມນຳນີ້ເດີ. ມາມື້ໜ້າ ໂດຍ ຕົ້ມເລີຍນາງ. ໂດຍ. ອຶບ. ຕັ້ງກ້ອງເຈົ້ານີ້ໜັກຄັກອີ່ຫຼີ. ບໍ່ແມ່ນຂອງຂ້ອຍເດ້ອາຈານເດ້. ບໍ່ແມ່ນ ຂອງໃຜ? ຂອງບ່າວພອນໄຊ. ໂອ້ ແມ່ນບໍ່ ຂອງບ່າວພອນໄຊບໍ່? ໂດຍ. ພອນໄຊ. ອ້າຍບໍ່ມີຖົງເດ້ ເອົາເສື້ອມາຕົງເອົາ. ເສື້ອ. ມາ ມາ ໜຶ່ງ ເອົາ ພໍໄດ້ຕົ້ມເດີ. ໂດຍ. ໂອເຄ ຂອບໃຈຫຼາຍໆ ຢູ່ດີມີແຮງ. ໂດຍ. ຫວັງວ່າຄົງຈະມີໂຊກດີເນາະ ຂ່າວດີເນາະ. ໂດຍ. ໂອເຄ ສະບາຍດີພີ່ນ້ອງກ່ອນ. ສະບາຍດີ. ໂດຍ ສະບາຍດີ. ຕື່ມໃຫ້ອ້າຍ.